ຊື່ ພູສະຫວັນ ໄຊສຸມົນທາ. ມື້ນີ້ຈະມາແຍ່ທໍ່ກະເພາະ ແລະ ໃຫ້ສານອາຫານທາງສາຍຢາ ໃຫ້ຄົນເຈັບທີ່ມີຊື່ວ່າ ພໍ່ສີ ອາຍຸ 50 ປີ ຢູ່ບ້ານປາກເຊ ເມືອງປາກເຊ ມານອນໂຮງໝໍໄດ້ 5 ມື້ແລ້ວ ຕຽງເບີ 6. ສະບາຍດີພໍ່ ພໍ່ຊື່ຫຍັງເນາະ? ໂດຍ ມານອນໂຮງໝໍໄດ້ 5 ມື້ແລ້ວເນາະ. ໂດຍ ແມ່ນບໍ່? ໂດຍ ອາການເປັນຈັ່ງໃດແດ່? ມີອາການກຸ້ນທ້ອງບໍ່? ປວດຮາກບໍ່? ໂດຍ ມື້ນີ້ລູກຊື່ ພູສະຫວັນເດີ ເປັນພະຍາບານຢູ່ຕຶກ ລົງມາຝຶກງານຢູ່ຕຶກນີ້ ຈະມາແຍ່ທໍ່ກະເພາະ ແລະ ໃຫ້ອາຫານທາງສາຍຢາໃຫ້ພໍ່ເດີ ເພື່ອວ່າຫຼຸດຜ່ອນທ້ອງອືດທ້ອງເບັງ ເພື່ອໃຫ້ສະດວກສະບາຍໃນການໃຫ້ອາຫານ ເນື່ອງຈາກວ່າພໍ່ມີບັນຫາໃນເລື່ອງລະບົບຂັບຍ່ອຍອາຫານເດີ. ລູກຂໍອະນຸຍາດໄປກຽມອຸປະກອນກ່ອນເດີ. ຂໍອະນຸຍາດເດີພໍ່ເດີ. ຫຼັງຈາກນັ້ນເຮົາຈະມາຈັດທ່ານອນໃຫ້ຄົນເຈັບໃນມຸມ 45 ອົງສາ. ຂໍອະນຸຍາດເດີພໍ່ເດີ. ເຮົາຈະມາອະນາໄມ. ໃບໜ້າຂອງຄົນເຈັບ. ຖິ້ມ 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 ຖິ້ມ. ຫຼັງຈາກນັ້ນເຮົາຈະມາແທກ ຈາກປາຍດັງຫາຄົນເຈັບ ຈາກປາຍດັງຄົນເຈັບ ຫາຕິ່ງຫູ ແລະ ຈາກຕິ່ງຫູ ຫາກະດູກລີ້ນປີ່. ຫຼັງຈາກນັ້ນເຮົາຈະໝາຍມ້ຽນເນາະ. ເຮົາຈະທາເຈວຫຼໍ່ເລືອດ. ເງີຍໜ້າຂຶ້ນເດີພໍ່ເດີ ຫາຍໃຈເຂົ້າເລິກໆ. ເຮົາຈະແຍ່ເຂົ້າເປັນບາດ. ຖ້າຮອດຄໍຂອງຄົນເຈັບ ເຮົາຈະບອກໃຫ້ຄົນເຈັບກືນ. ແຕ່ຖ້າຄົນເຈັບມີອາການຈາມ ຫຼືວ່າສະໝັກ ໃຫ້ເຮົາກວດເບິ່ງຊ່ອງປາກຂອງຄົນເຈັບວ່າ ມີທໍ່ອອກມາເກາະຢູ່ປາກຂອງຄົນເຈັບບໍ່. ຖ້າມີ ເຮົາຈະຖອດອອກ ແລະ ແຍ່ເຂົ້າໄປໃໝ່. ໃນການແຍ່ແມ່ນຕ້ອງສັງເກດເບິ່ງສີໜ້າຂອງຄົນເຈັບນຳ ວ່າມີສີໜ້າຈືດຫຼອນບໍ່. ຖ້າມີໃຫ້ຢຸດພັກກ່ອນ 15 ນາທີ ແລ້ວຄ່ອຍແຍ່ເຂົ້າໃໝ່. ເຮົາຈະແຍ່ເຂົ້າໄປຈົນກວ່າຮອດຈຸດທີ່ເຮົາໝາຍເນາະ. ຫຼັງຈາກນັ້ນເຮົາຈະທັບທໍ່ໄວ້. ເພື່ອບໍ່ໃຫ້ອາກາດເຂົ້າ. ແລ້ວເຮົາຈະມາຟັງ ແລ້ວເຮົາຈະມາກວດເບິ່ງວ່າເຮົາແຍ່ທໍ່ລົງໄປຮອດກະເພາະແລ້ວຫຼືບໍ່. ຈະມີສອງວິທີ ກໍຄື ຟັງສຽງລົມເຂົ້າປອດ. ເຮົາຈະໄລ່ດູດລົມ. ເຮົາຈະຟັງບໍລິເວນລີ້ນປີ່. ຖ້າໄດ້ຍິນສຽງລົມເຂົ້າ ເປັນສຽງດັງວູບໆ ແມ່ນແຍ່ສາຍເຂົ້າຮອດທໍ່ກະເພາະແລ້ວ. ແລະ ວິທີທີສອງ ແມ່ນຈະດູດຂຶ້ນມາວ່າມີນ້ຳຍ່ອຍຂຶ້ນມາ ນ້ຳຍ່ອຍອາຫານ ນ້ຳຍ່ອຍໃນກະເພາະອາຫານຂຶ້ນມາບໍ່? ຖ້າມີສະແດງວ່າຮອດແລ້ວ. ອາດຈະຕິດສະກອດໃນກາງດັງຂອງຄົນເຈັບ ແລະ ຈີກຄາຄືນ. ເຮົາຈະພັບສາຍຂຶ້ນມາໃສ່ຫູ ບໍ່ໃຫ້ເຄັ່ງ ຫຼືວ່າຢ້ານເກີນໄປ. ຈະພັບອອກຂຶ້ນມາຄື ຫຼັງຈາກນັ້ນເຮົາຈະໃຫ້ອາຫານທາງສາຍຢາງເລີຍເນາະ ທາງສາຍທໍ່ກະເພາະເລີຍ. ຈະມາຕຽມອາຫານກ່ອນ. ອາຫານເຮົາຕ້ອງບົດ ເປັນອາຫານບົດໃຫ້ລະອຽດ ເປັນນ້ຳ ບໍ່ໃຫ້ແຂງເກີນໄປ. ແລ້ວຈະມີຈອກນ້ຳກັບຈອກອາຫານ. ຖ້າມີຢາຈະມີສາມ ຖ້າມີຢາຈະມີຈອກນ້ຳ ອາຫານ ແລະ ຢາ. ເຮົາຈະມາດູດເບິ່ງອາຫານກ່ອນເນາະ ວ່າມັນຍັງມີອາຫານໃນກະເພາະບໍ່. ຖ້າມີອາຫານເກີນ 50 ຂຶ້ນໄປ 50 ml ຂຶ້ນໄປ ແມ່ນເຮົາຈະຍັງບໍ່ທັນໃຫ້ອາຫານເທື່ອ. ແຕ່ຖ້າຫຼຸດ 50 ລົງໄປ ເຮົາຈະໃຫ້ອາຫານ ອາຫານຕາມໝໍສັ່ງ ກໍຄືຖ້າໝໍສັ່ງມາ 300 ml ເຮົາຈະມາຫານສາມເປັນສາມຄາບ. ເຮົາຈະດູດເບິ່ງອາຫານກ່ອນເນາະ. ດອາຫານຂຶ້ນມາມີແຕ່ພຽງແຕ່ 30 ml ເຮົາຈະໃຫ້ອາຫານປົກກະຕິ. ເຮົາຈະໃຫ້ສາຍຢາງສູງກວ່າຫົວຄົນເຈັບ ເພາະວ່າບໍ່ໃຫ້ອາຫານໄຫຼຍ້ອນຂຶ້ນກັບມາຄືນ. ເຮົາຈະໃຫ້ອາຫານລົງໄປ. ຫຼັງຈາກໃຫ້ອາຫານແລ້ວ ໃກ້ໝົດແລ້ວ ຖ້າມີຢາຈະໃຫ້ຢາລົງໄປ. ຢາໃກ້ໝົດແລ້ວ ເຮົາຈະໃສ່ນ້ຳເພື່ອລ້າງທໍ່ເນາະ. ເຮົາຈະມາຜ່າໄວ້ຄືນ. ຄລິບຂອງ 13 ນາທີ ເລີຍ ຄືໄປເລີຍ 1.7 ມີແຕ່ຄລິບເຮົາໄດ້ສັ້ນ ຊິໄດ້ຢູ່ບໍ່? ພໍແລ້ວເດີ ພໍເດີ. ຕົວນີ້ກໍເອົາບໍ່? ເອົາກໍໄດ້ ມັນດູດອີ່ຫຍັງອອກມັນບໍ່? ແລ້ວລະເດີພໍ່ເດີ ຖ້າຫາກວ່າມີອາການປຸ້ນທ້ອງ ປວດຮາກ ອາຈຽນ ແມ່ນໃຫ້ພີ່ນ້ອງໄປເອີ້ນພະຍາບານຢູ່ໜ້າເຄົາເຕີເດີພໍ່ເດີ. ໂດຍ ຫຼັງຈາກນັ້ນ ແຄເຊຍ ຖອດຖົງຢາງ ຖອດຖົງມື ລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນມາບັນທຶກອາການຄົນເຈັບ ວັນທີ 1 ເດືອນ 11 ໄດ້ມາແຍ່ທໍ່ກະເພາະ ໄດ້ໃຫ້ອາຫານທາງສາຍຢາງໃຫ້ຄົນເຈັບ ມີຊື່ວ່າພໍ່ສີ ອາຍຸ 50 ປີ ຫ້ອງເບີ 5 ຕຽງເບີ 6 ໄດ້ໃຫ້ອາຫານໄປໃນປະລິມານ 100 ml. ໄດ້ບໍ່? ຂໍຂອບໃຈ.